ຮືອນສາວໂສດ ເພື່ອຫາຄູ່ຄອງຂອງຊົນເຜົ່າມູເຊີ, ເຊິ່ງພໍເມື່ອລູກສາວອາຍຸໄດ້ 12 13 ປີ ກໍຈະມາຕັ້ງເຮືອນໃຫ້ເພື່ອຫາຄູ່ຄອງ, ຖ້າຫາກມັກຮັກກັນກໍຈະນອນໃນເຮືອນຫຼັງດັ່ງກ່າວ. ນີ້ແມ່ນເຮືອນສາວໂສດເພື່ອຫາຄູ່ຄອງຂອງຊົນເຜົ່າມູເຊີ, ເຊິ່ງໃນເວລາລູກສາວອາຍຸໄດ້ 12 13 ປີ ກໍຈະມາຕັ້ງເຮືອນໃຫ້ໜຶ່ງຫຼັງເພື່ອຫາຄູ່ຄອງ, ເຊິ່ງໃນເຮືອນໜຶ່ງຫຼັງຈະມີສາວໂສດນອນນຳກັນປະມານສາມຄົນ. ພໍເມື່ອເຖິງຕອນຄ່ຳກໍຈະມີຜູ້ບ່າວມາລົມ, ຖ້າຫາກມັກຮັກກັນ ກໍຈະເຂົ້ານອນນຳກັນຢູ່ໃນເຮືອນຫຼັງນີ້ ແລະ ບາງຄັ້ງກໍມີຫຼາຍຄູ່ນອນລວມກັນ. ຈາກນັ້ນເມື່ອພໍ່ແມ່ຮັບຮູ້ກໍຈະໄດ້ເຮັດພິທີສູ່ຂໍແຕ່ງດອງຕາມປະເພນີຂອງຊົນເຜົ່າ, ເຊິ່ງຮີດຄອງຂອງເຂົາເຈົ້າແມ່ນບໍ່ໄດ້ເສຍເງິນຄ່າດອງ, ແຕ່ວ່າໃນຕໍ່ໜ້າຖ້າຫາກຈະຮ້າງກັນ ແມ່ນຈະຖືກປັບໃໝ. ສຳລັບຍິງສາວທີ່ມານອນຢູ່ນີ້ ມີອາຍຸນ້ອຍສຸດພຽງ 12 ປີເທົ່ານັ້ນ, ເຊິ່ງເຂົາເຈົ້າບໍ່ໄດ້ເຂົ້າໂຮງຮຽນແລ້ວ. ຢູ່ພາຍໃນເຮືອນມີໝອນ, ຜ້າຫົ່ມ ແລະ ໄມ້ຍາວໜຶ່ງອັນ. ນາຍບ້ານໄດ້ບອກວ່າ ຜ່ານມາຍັງບໍ່ເຄີຍເກີດມີການຂືນໃຈຍິງສາວເກີດຂຶ້ນ. ຖ້າຫາກຜູ້ຍິງບໍ່ມັກ, ຜູ້ຊາຍກໍຈະກັບເມືອເຮືອນຂອງຕົນເອງ, ແຕ່ຖ້າຫາກລົມຖືກໃຈກັນ ກໍຈະເຂົ້ານອນນຳກັນໃນເຮືອນຫຼັງນີ້. ຕາມນາຍບ້ານເພິ່ນວ່າ ບ້ານໂຕນີ້ເປັນບ້ານຂອງຜູ້ສາວ ແລ້ວກະຜູ້ສາວເພິ່ນກະມາຢູ່ນີ້ຖ້າ ແລ້ວກະຕອນຄ່ຳຕອນຄືນກະມີຜູ້ບ່າວມາລົມ, ຖ້າວ່າມັກຮັກກັນກະຄືນອນນຳກັນ ແລ້ວກະ ໂດຍ ມື້ອື່ນເຊົ້າກະຄືແຍກຍ້າຍໄປເຮືອນໃຜເຮືອນມັນ. ກະ ໂດຍ ເປັນເວລາໜຶ່ງເທື່ອ ສອງເທື່ອ ສາມເທື່ອກະບໍ່ເປັນຫຍັງ ຫຼືວ່າເດືອນໜຶ່ງ ຖ້າຫາກວ່າພໍ່ແມ່ບໍ່ຮູ້, ແຕ່ວ່າຖ້າຫາກວ່າພໍ່ແມ່ຮູ້ກະຕ້ອງໄດ້ເອົາຫັ້ນນະ. ຫຼັງຈາກທີ່ວ່າມານອນນຳກັນດົນຫັ້ນນະ ໂດຍ ຮອດເປັນປີພຸ້ນນະ ໂດຍ ແລ້ວກະພໍ່ແມ່ຮູ້ແລ້ວກະຕ້ອງໄດ້ເອົາ. ເພາະວ່າຖ້າບໍ່ເອົາກໍຄືຕ້ອງໄດ້ແປງຕາມຮີດຕາມຄອງ, ແຕ່ວ່າຄືຖ້າຫາກວ່າມັກຮັກກັນຊິເອົາກໍຄືເງິນຄ່າສິນສອດ ເງິນມັນຫຍັງກໍຄືບໍ່ໄດ້ເສຍຈັກກີບ, ກໍຄືເອົາມາເປັນເມຍລ້າໆ. ແຕ່ວ່າຮອດເວລາສົມມຸດວ່າ ຄືສົມມຸດວ່າຄູດອຍເປັນຜູ້ບ່າວ ແລ້ວກະບ່າວລີເປັນຜູ້ສາວ ແລ້ວກະດຽວນີ້ຄູດອຍມັກບ່າວລີ ແລ້ວກະເອົາກັນເປັນຜົວເປັນເມຍ ກໍຄືບໍ່ໄດ້ເສຍເງິນຈັກກີບ, ແຕ່ວ່າຫາກວ່າຢູ່ນຳກັນ ແລ້ວກະເກີດການເບື່ອໜ່າຍກັນບັດນີ້ນະ ໂດຍ ແລ້ວກະບໍ່ມັກກັນ ແລ້ວກະຈະປະກັນ. ສົມມຸດວ່າຄູດອຍຈະປະບ່າວລີ ກໍຄືຕ້ອງໄດ້ແຕ່ງບ່າວລີຫັ້ນນະ ແບບວ່າປັບໃໝ. ບ່າວລີຈະຖິ້ມຄູດອຍ ກໍຕ້ອງໄດ້ແຕ່ງຄູດອຍຫັ້ນນະ ແບບວ່າປັບໃໝຫັ້ນນະ. ມັນຈະປະມານນີ້.